ຖືວ່າຕອນນີ້ຖືວ່າສຳເລັດແລ້ວ. ໂອ້ ເປັນຈັ່ງໃດຄັນດັງ? ເບິ່ງ ເອົາຣີວິວໃຫ້ເບິ່ງແດ່ດູ. ປິ່ນຊ້າຍປິ່ນຂວາ. ອໍ ໂທ້ ງາມຢູ່ເນາະ. ນີ້ ຂອບໃຈເດີນ້ອງເດີ ຂອບໃຈຫຼາຍ. ໄປ ກັບບ້ານກັນເດີ ນາເດີ. ເອົາອັນນີ້ ບໍ່ມີ. ໂອ້ ເປັນຈັ່ງໃດ? ບ່າວຄຳນ້ອຍ ແບບວ່າບ່າວບຸນນຳໄດ້ໂອນແລ້ວ ເພິ່ນວ່າເພິ່ນບໍ່ຮູ້ວ່າແບບເຮົາໂອນ ເພິ່ນວ່າເຮົາບໍ່ເຫັນຈ່າຍເງິນເດ້ ເພິ່ນວ່າເຈົ້າໃຊ້ແມ່ ເພິ່ນເອົາເງິນຢູ່ໃສ? ເງິນ ຕົວເຈົ້າ ເງິນຕົວເຈົ້າບໍ່ມີ ເບິ່ງຕົວເຈົ້າມີເທົ່າໃດ ເບິ່ງດູ. ໂອ້ຍ ບໍ່ມີ ເອົາໂທລະສັບເຂົາບໍ່ໃຫ້ກໍ ບໍ່ມີ. ເພິ່ນຈົກນີ້ເນາະ ເມື່ອກີ້ ອ້າວ ຕູ້ຫາວ່າລູກສາວເພິ່ນເອົາ ແຕ່ແທ້ຈິງບໍ່ແມ່ນເນາະ. ຖືວ່າບ່າວບຸນນຳໄດ້ໂອນໄປແລ້ວ ແນ່ ອີ່ພໍ່ຈ່າຍແລ້ວເດີ ແນ່ ແນ່ ອີ່ພໍ່ໂອນໃຫ້ແລ້ວ ແນ່ ອີ່ພໍ່ໂອນໃຫ້ແລ້ວ ແນ່ 2 ລ້ານເດີ. ສ່ວນຢູ່ໃນນີ້ກໍຊິມີໃບຮັບປະກັນເນາະພີ່ນ້ອງ. ເທົ່າໃດກໍ 1 ປີນະ 1 ປີ ເພາະວ່າ ແມ່ນແຫຼະພີ່ນ້ອງເອີຍເນາະ ຄັນວ່າບໍ່ຕົກບໍ່ແຕກອີ່ຫຍັງຕ່າງ ມັນເພຈະແບບວ່າ ໂດຍທີ່ວ່າບໍ່ຮັບການເກີດອຸບັດຕິເຫດຫັ້ນນະ ເພິ່ນກໍຈະມາສ້ອມຟຣີ ຫຼືວ່າມາປ່ຽນໃໝ່ໄດ້ພີ່ນ້ອງເອີຍເນາະ. ກັບບັດນີ້ພະຍາຍາມໄດ້ກິນເຫຼົ້າຢູ່ ບໍ່ຕ້ອງກິນເຫຼົ້າເດີ. ລູກກໍບໍ່ໄດ້ກິນເຫຼົ້າ. ກິນເຫຼົ້າແລ້ວມັນຕົກແຕກໄດ໋. ໃສ່ຊາກຍັງມີໝົດແລ້ວເນາະ. ໄປດິ ອັນນັ້ນເດີ ອີ່ພໍ່ໄປຊາກໃຫ້ກ່ອນເດີ. ຊາກໃຫ້ແລ້ວ ໄປຊາກແລ້ວຈຶ່ງຫຼິ້ນນະ ໄວ້ໜ້ານີ້. ແນ່ ອັນນີ້ຄວາມຂະຫຍັນພີ່ນ້ອງເອີຍ. ກໍຖືວ່າໂທລະສັບກໍ ເອົາອັນສາຍແດ່ ແລ້ວກໍເອົາເປັນ ເອົາສາຍຫັ້ນ ແລ້ວກໍສຽບນີ້ ແນ່ ຢູ່ໃນນີ້ແລ້ວ ຢູ່ໃນໝົດແລ້ວ. ຢູ່ໃນໝົດແລ້ວ ກ້ອນນະ ສ່ຳນີ້ ແລ້ວກໍ ແນ່ ຢູ່ໃນນີ້ໝົດແລ້ວ ຢູ່ໃນໝົດ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ພີ່ນ້ອງເອີຍ ກໍເປັນຄລິບທີ່ບ່າວບຸນນຳຈະໄດ້ນຳພາລູກຈອມໄປຕະຫຼາດ ແລ້ວກໍບ່າວຄຳນ້ອຍ. ອ້າວ ບໍ່ລົງໄປເບິ່ງອີຈັນ. ເອົາແມ່ເຖົ້າແພດໄປນຳບໍ່ຫື? ບໍ່ ນັ່ງນອກເອົາລູກ. ບໍ່ໄປແລ້ວເນາະ. ອັນນີ້ຢູ່ຮ້ານ ຢູ່ຮ້ານເດີ. ຢູ່ເບິ່ງອີຈັນເດີ ເດີ ເບິ່ງອີຈັນຖ້າເດີ. ລູກໄປຊື້ຂອງກິນ ເອົາກິນຫຍັງແດ່? ໂອ້ ເງິນເຮົາໄອ້ເຟືອງແລ້ວພີ່ນ້ອງເອີຍເນາະ ໄອ້ເຟືອງເອົາໄປແລ້ວ. ເອົາເງິນໃຫ້ໄອ້ເຟືອງຢູ່ ຖືກເທົ່າໃດເນາະ 300,000 ເນາະ. ພໍດີມີ FC ເພິ່ນມາຢາມພີ່ນ້ອງມື້ກີ້ນີ້ ເພິ່ນກໍມອບເງິນໃຫ້ 200,000 ແລ້ວກໍມາຂາຍຢາພື້ນເມືອງຫັ້ນ ພ້ອມໜຶ່ງຖົງເນາະ ເພິ່ນກໍໃຫ້ 100,000 ບວກເປັນ 300,000 ມອບໃຫ້ໄອ້ເຟືອງອອກໄປຊື້ຂອງຢູ່ຂອງກິນ. ຜູ້ໃດ? ນີ້ ໃຫ້ຫາຜົວນະ ຕອນອີຈັນຂຶ້ນໄປພຸ້ນນະ. ພີ່ນ້ອງເອີຍ ເຫັນໄດ້ງົມພໍ່ເຖົ້າຈັນແລ້ວມາຄຶດງໍຈຸນີ້ເອົາແທ້ວາງໄໝ? ຮອດລອບຈຸນີ້ຈັກຊິເຮັດຊະໃດ ຈຳເປັນຜູ້ຍິງອີກ. ບໍ່ຢາກເຫັນອາແກະນາ ຊະໃດວະ. ຫານ້ອງນົກແຫຼະ ຮອດລອບນັ້ນເດີ. ຜູ້ຍິງແຮ ບໍ່ເຄີຍໃສ່ຫາເຈົ້າ. ຜູ້ຍິງແຮ ແນວໃດກໍແນວຂ້ອຍນີ້ນະ. ໄດ້ງົມແລ້ວພີ່ນ້ອງເອີຍ. ເພາະວ່າມັນຄືວ່າຫັ້ນແຫຼະ ເຂົາເຈົ້າອາຍຫັ້ນນະ. ໂອ້ ແຕ່ຂະໜາດ ຜູ້ຊາຍ ແຕ່ຜູ້ຊາຍກໍຍັງອາຍ. ພໍ່ເຖົ້າຈັນກໍຍັງອາຍແທ້ວ່າ. ອົດທົນໄປລະພີ່ນ້ອງເອີຍ. ໄດ້ຢູ່ເຮືອນຖ້າເດີ ເຮືອນຖ້າ ອີຈັນຖ້າເດີ. ລູກຊິອອກໄປຊື້ເຄື່ອງກ່ອນເດີ. ໄປຢູ່ນຳຜົວໂຕນີ້ ໄປຢູ່ຈັນຫັ້ນນີ້ ໄປຢູ່ຈັກບໍ່ຈັກ. ຜູ້ເຈົ້າກໍໄປຢູ່ນຳພໍ່ລຸງແດ່ ໄປເຝົ້າພໍ່ລຸງແດ່ ເບິ່ງນຳກັນ. ເຮົາກໍເບິ່ງນຳກັນ. ເບິ່ງໃກ້ໆແມ່ນບໍ່? ກໍເບິ່ງໃກ້ ນັ້ນເຮົາກໍເບິ່ງ ເຮົາຢູ່ໃກ້ເບິ່ງ. ໄອ້ເຟືອງກັບສາວລີນນະ ຈະອອກໄປຊື້ຂອງກິນ. ມື້ຄືນນີ້ຕ້ອງແມ່ນເຂົາຊ່ອຍກັນເນາະ ດຶງຫາເສື້ອ. ຢູ່ໝໍນີ້ກໍໄປຈັກອຸ້ມ ອັນນີ້ ບໍ່ຖ້າໄປຫາແລ້ວບັດນີ້ ຜ້າເສື້ອເດີ. ບໍ່ແມ່ນຜົວເນີ ເຮົາຍັງລູກ ຜົວເຮົາຕາຍປູ້ນ. ຕາຍຄືນຕຸເລັງຕົກຫັກມື້ ຕາຍສາມມື້ຕາຍ. ໂອ້ ອັນບໍ່ຕາຍນີ້ເບິ່ງ ເປັນຜົວເຮົາມາ. ໂອ້ ຕ້ອງມາແຫຼະເນາະ ຕ້ອງຍັງແຫຼະເນາະ ຄັນບໍ່ຕາຍນີ້. ຄັນບໍ່ຕາຍ ຄັນບໍ່ນ້ອຍນີ້ກັບອີສົງ ກັບອີຕິກ. ລູກລາວ ລູກພໍ່ຄຳນ້ອຍ ມີສອງຄົນ ແລະຜູ້ຊາຍຄົນໜຶ່ງ ສົງ. ຄູນໝົດສຸຄົນເນາະ ລູກນະເນາະ. ກັບອັນນີ້ເອື້ອຍ ອັນນັ້ນນ້ອງ. ເດີ ຊິພາຄຳນ້ອຍອອກໄປຊື້ໂທລະສັບກ່ອນເດີ. ໄປ ກຽມຂຶ້ນລົດ. ບອກໄປແກງ ແກງກິນ. ແກງກິນນະ. ເຮັດສະໜຸນ. ແລ້ວເພາະວ່ານັ້ນພີ່ນ້ອງ ໄດ້ວາງວຽກໃຫ້ອ້າຍເຟືອງແລ້ວ ໃຫ້ແຕ່ງຢູ່ຂອງກິນ ແລ້ວກໍລົງໄປໃຫ້ເຂົາເຈົ້າເນາະ. ອ້າຍເຟືອງກຳລັງອອກໄປຊື້ຂອງກິນ. ແມ່ນແຫຼະ ສາວລີກໍໄປພຸ້ນຕິ. ໄປພຸ້ນແລ້ວ ບໍ່ໄດ້ຂຶ້ນມາຕິ. ນີ້ຂີ່ລົດຈັກໄປແລ້ວນີ້. ໄປ ຂຶ້ນລົດເຮົານະ ເດີແມ່ເດີ. ໂດຍ. ຢູ່ບ້ານເບິ່ງອີແກ່ນແດ່. ໂອ້ ເຂົາກໍເປັນຫ່ວງກັນເດ້. ເບິ່ງອັນນ່າ ກັບແກ່ນອັນລູກແດ່ ມັນເຂົ້ານອນງອງໆໆໆ ມັນເຂົ້ານອນຫັ້ນ. ເບິ່ງກໍວ່ານອນຫັ້ນ ກໍວ່ານອນຫັ້ນ ເນາະ. ໄປ ບາດນີ້ຂຶ້ນລົດເລີຍ. ໂອ້ ຊົມເຊີຍ ຊົມເຊີຍ ຖືວ່າຜົນງານທີ່ຄຳນ້ອຍເຮັດມາໄດ້ເນາະພີ່ນ້ອງນີ້. ທາງນັບແຕ່ພີ້ ອ້ອມພີ້ ໄປພີ້ ແຕ່ນີ້ຫານີ້ແມ່ນເບົາເອກທາງລຸ່ມ ແຕ່ວ່າກໍຈ່າຍເງິນເພິ່ນແລ້ວເນາະ ແລ້ວຄຳນ້ອຍກໍທາງໄປຈ້ຳພຸ້ນ ກໍຖືວ່າສຳເລັດ. ໄປ ຂຶ້ນລົດເລີຍ ໄປ. ຂຶ້ນທາງນອກທາງໃນ? ທາງນອກ. ເອົາແຕ່ວ່າ ໄປຂຶ້ນເລີຍ. ເພິ່ນວ່າຢ່ານັ່ງນອກ. ແມ່ຢູ່ບ້ານໃດ ນັ່ງດີໆເດີ. ໄປ ນັ່ງລຸ່ມເດີ ບໍ່ຕ້ອງນັ່ງເທິງເດີ. ຈອມໃຫ້ນັ່ງນະແລ້ວເນາະ ຈອມນະ. ໂອເຄ ເທີແຕ່ງຕົວງາມກະດອກຮະ. ໂທລະສັບອັນແມ່ລີນີ້ ຕົວແມ່ລີໃຫ້ນະ ຢ່າໃຫ້ແຕກເດີ. ໄປເບິ່ງຜົນງານຂອງບ່າວຄຳນ້ອຍ ພີ່ນ້ອງເອີຍ. ກໍຖືວ່າເບິ່ງຜົນງານເພິ່ນລອບໆໄປນຳເລີຍພີ່ນ້ອງເນາະ. ນີ້ ສອນໃຫ້ເຂົາເຈົ້າເຮັດວຽກ ແລ້ວກະສອນໃຫ້ເຂົາເຈົ້າຮູ້ຈັກວ່າເຮັດແລ້ວໄດ້ເງິນ ເຮັດແລ້ວໄດ້ສິ່ງຕອບແທນ ພີ່ນ້ອງເອີຍເນາະ. ນີ້ ອັນນີ້ຄືວ່າສະຫວ່າງສະໄຫວໝົດແລ້ວ ພີ່ນ້ອງເອີຍເນາະ. ນີ້ ພຸ້ນ ສະອາດສະອ້າງ ເຫຼືອແຕ່ຕົ້ນໄມ້ໃຫຍ່. ແຕ່ວ່າທາງກອງນີ້ ອ້າຍຄຳນ້ອຍຈັດການໝົດແລ້ວ ພີ່ນ້ອງເອີຍ. ນີ້ເນາະ ນີ້ ສຸດຍອດເລີຍ. ໂອ້ ຄັກໆໆໆ ກໍເປັນຕາຊື້ໃຫ້ ໂອ້ ພີ່ນ້ອງເອີຍ. ຄືມີຄອມເມັນໜຶ່ງເນາະ ເພິ່ນວ່າເຮືອນຫຼາຍຫຼັງແລ້ວຊິປຸກອີ່ຫຍັງຕື່ມ ບ້ານແຮ່ງຈະເປັນບ້ານຮ້າງເນາະ ຫຍັງຕ່າງຫັ້ນນະ ພີ່ນ້ອງເອີຍ. ວ່າເລື່ອງບ່າວເຟືອງວ່າຢາກໄດ້ໃນອະນາຄົດ ອັນນີ້ນະເນາະ ນີ້ເນາະ ກ້ຽງໝົດ. ນີ້ນ້ຳບາດານເຮົາຢູ່ນີ້ ນີ້ກໍທາງອອກເຮົາ. ກໍຄືວ່າແຫຼະພີ່ນ້ອງເອີຍ ຄົນເຮົາເນາະ ຄວາມມັກກໍຄືໃຫ້ເຂົ້າໃຈວ່າບ່າວເຟືອງລະມານຳຫຼັງ ພີ່ນ້ອງ ກໍເປັນແບບຈັ່ງໃດວະ ກໍເປັນແບບເປັນບ້ານຂອງເຜົ່າຕົງເຫຼືອງ ພີ່ນ້ອງເອີຍເນາະ. ລາວກໍຕ້ອງຢາກໄດ້ໃໝ່ ຢາກໄດ້ເປັນຂອງລາວຫັ້ນນະ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ເດີນທາງພົບກັນຕອນຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ແລະແລ້ວມາຮອດນີ້ພີ່ນ້ອງ ກໍຈະໄດ້ມາແວ່ເອົາເສື້ອຜ້າເນາະພີ່ນ້ອງ ທີ່ FC ໄດ້ສົ່ງມາທາງນະຄອນຫຼວງວຽງຈັນ ພີ່ນ້ອງເອີຍ. ເພາະວ່າເພິ່ນຈະມາແຈກໃຫ້ເຜົ່າຕົງເຫຼືອງ ແລ້ວກະເພາະວ່າບ່າວບຸນນຳມີແຜນພີ່ນ້ອງເນາະ ມີແຜນຈະໄປແຈກເຄື່ອງທາງພາກເໜືອປີນີ້ພີ່ນ້ອງເອີຍ. ເປັນເສື້ອຜ້າອາພອນນີ້ແຫຼະພີ່ນ້ອງ ເປັນເຄື່ອງມືໜຶ່ງມືສອງ. ເພາະວ່າຈະໄປແຈກຢູ່ຊົນນະບົດເຂດຫຼວງພະບາງ ເຂດອຸດົມໄຊເນາະ. ຈະເອົາສອງແຂວງກ່ອນພີ່ນ້ອງປີນີ້ ແລ້ວກໍຈະໄດ້ໄປເອົາເຄື່ອງຢູ່ທີ່ຈັງຫວັດນ່ານ. ພໍ່ໂທນຄົນຂຸນເຂົານະ ເພິ່ນກຽມໄວ້ໃຫ້ແລ້ວພີ່ນ້ອງເອີຍ. ເຕັມຫຼັງລົດພຸ້ນແຫຼະພີ່ນ້ອງ ຈະໄດ້ຂ້າມໄປເອົານະໄວໆນີ້ ແລ້ວສົມທົບກັນ ແລ້ວກໍຈະໄປແຈກເປັນສະພານບຸນນຳກັນພີ່ນ້ອງເນາະ. ໄປ ໄປເອົາເຄື່ອງນຳກັນພີ່ນ້ອງເອີຍ. ອ້າຍຄຳນ້ອຍຢູ່ນີ້ຫາແປັບດຽວເດີ ອ້າຍມາເອົາເຄື່ອງແປັບດຽວ. ນັ່ງ ເພາະວ່າເປັນເສື້ອຜ້າເພິ່ນສົ່ງມາມື້ວານນີ້ ໜ້າຈະຮ້ອນລະ ແຈ້ງເຕືອນລະ. ວ່າກັນຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງເນາະ ຕອນນີ້ກໍຖືວ່າມາເຊັກເບິ່ງເຄື່ອງ ກໍຖືວ່າເປັນທີ່ຮຽບຮ້ອຍລະ ກໍຈະຂົນຂຶ້ນລົດເລີຍພີ່ນ້ອງເນາະ. ມາຂົນຂຶ້ນລົດກັນ. ຕົວໃດ ຕົວນີ້ກັບຕົວນີ້ເນາະ ຕົວນີ້ກໍແມ່ນບໍ່ເນາະ? ໂອເຄ ນີ້ພີ່ນ້ອງເນາະ ຈາກນະຄອນຫຼວງວຽງຈັນເນາະ. ດຽວບ່າວບຸນນຳຈະເຮັດຄລິບຂອບໃຈເພິ່ນທາງເຟສບຸກອີກຄັ້ງເນາະ. ໜຶ່ງເປົາ ເປັນເສື້ອຜ້າທີ່ພວກເຮົາກຽມຈະໄປແຈກຢູ່ທາງພາກເໜືອພີ່ນ້ອງເອີຍ. ລະດູໜາວເລີ່ມເຂົ້າມາແລ້ວເດ້ພີ່ນ້ອງເນາະ. ເຮີ້ຍ ໂປ ອ້ ອັນນີ້ໜັກເດ້. ໂອ້ ຄຳນ້ອຍບໍ່ມາຊ່ວຍອ້າຍເດ້. ໂອ້ຍ ຄຳນ້ອຍ ໂອ້ ຄຳນ້ອຍມາຊ່ວຍອ້າຍເດ້. ພີ່ນ້ອງ ເມື່ອຍ ໜັກ ໜັກ ພີ່ນ້ອງ. ຄຳນ້ອຍ ໄປ ບັດນີ້ໄປແວ່ຕັດຜົມໃຫ້ອ້າຍຄຳນ້ອຍກ່ອນເນາະ ແລ້ວຈຶ່ງໄປຊື້ໂທລະສັບ ພີ່ນ້ອງເອີຍ. ໄປ ເດີນທາງນຳກັນ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ເມື່ອຍ ມານີ້ມາຕັດຜົມບາດນີ້. ເມື່ອຍຂະໜາດ ພີ່ນ້ອງ. ໂທ້ ຄິດວ່າມັນຊິບໍ່ໜັກ. ໂອ້ ຂອບບຸນຂອບຄຸນ ຂອບອົກຂອບໃຈເນາະ ທາງ FC ທາງນະຄອນຫຼວງວຽງຈັນ. ພໍດີ ພີ່ນ້ອງເອີຍເນາະ. ໄປ ໄປຕັດຜົມ. ເພິ່ນມັກບໍ່ເອົານະ ພີ່ນ້ອງ ນີ້ນະເນາະ ເພາະວ່າເພິ່ນເຫັນການຊ່ວຍເຫຼືອຂອງບ່າວບຸນນຳ ແຕ່ວ່າຄັ້ງນີ້ຕ້ອງເອົາ ເກັບເງິນສົດເດີນ້ອງເດີ. ຕ້ອງເອົາ ພີ່ນ້ອງເອີຍ ບໍ່ເອົາກໍບໍ່ໄດ້. ໄປລູກ ຈອມ ລົງນອນນີ້ກ່ອນລູກ. ມາ ອ້າຍຄຳນ້ອຍ ລົງໄປຕັດຜົມກ່ອນ. ໂອ້ ແຄ່ໄດ້ລະທາງສະບາຍແລ້ວເນາະ. ຕັດຜົມອ້າຍຄຳນ້ອຍກ່ອນ. ລູກຈອມແທ້ບໍ່ໄດ້ຕັດແລ້ວເນາະ ອັນຜູ້ຍິງເນາະ. ເອົາຖົງອອກກ່ອນເບິ່ງ ເອົາຖົງອອກ. ເອີຍ ມາຫົວ. ອັນນີ້ກໍ ແກ່ສອງສີເພິ່ນວ່າ. ອັນນີ້ກໍ ເຄື່ອງລົງໄປເລືອກເອົາເດີ ໃນເພິ່ນກໍຝາກມາແລ້ວ ຢູ່ລຸ່ມກໍມີ ໄປເລືອກເອົາເດີ. ໄປ ມາ ຈັບໃຫ້. ໄປນີ້ກໍໄດ້ເນາະ. ໄປ ຂຶ້ນມານັ່ງນີ້ເລີຍ. ປົດເກີບເດີ. ເຫັນວ່າເກີບງາມແລ້ວບໍ່ຢາກປົດ. ອັນນີ້ມັນເກີບບ່າວຜູ້ນຳເດ້ພີ່ນ້ອງເອີຍ. ສົມພໍນີ້ບໍ່ເຫັນເນາະ. ປັນກັນໄປ. ຕອນນີ້ອ້າຍຄຳນ້ອຍຊິຕັດຄໍແລ້ວ. ບໍ່ຢ້ານເດີ? ຢ້ານບໍ່? ຢ້ານບໍ່? ເອີຍ ບໍ່ຕັດແຫຼະ ບໍ່ຕັດແຫຼະ. ໂທ້ ຕັດຜົມອ້າຍຄຳນ້ອຍກ່ອນເນາະ. ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປເນາະ. ຖືວ່າຕອນນີ້ຖືວ່າສຳເລັດແລ້ວ. ໂອ້ ເປັນຈັ່ງໃດຄັນດັງ? ເບິ່ງ ເອົາຣີວິວໃຫ້ເບິ່ງເດີ. ປິ່ນຊ້າຍປິ່ນຂວາ. ອໍ ໂທ້ ງາມຢູ່ເນາະ. ນີ້ ໂທ້ ຂອບໃຈເດີນ້ອງເດີ ຂອບໃຈຫຼາຍ. ໄປ ກັບບ້ານກັນເດີ ໄກໜ້າເດີ. ເອົາອັນ ເອົາເຄື່ອງເນາະ. ເອົາເຄື່ອງໄດ້ ເຄື່ອງອີກຄຳນ້ອຍ. ໄປ ບາດນີ້ໄປຊື້ໂທລະສັບຕໍ່ບາດນີ້ເນາະ. ເອົາ ຈອມ ລູກຊິຂີ່ນ້ອງເນີ ມັນເມົາ. ອໍ ໄດ້ ໄດ້ ໄປ ຂຶ້ນທາງຫຼັງນີ້ ຂຶ້ນທາງນີ້. ເອົາ ຂຶ້ນນີ້ເລີຍ. ຍັງ ພີ່ນ້ອງເອີຍເນາະ ກະຖືວ່າສຳເລັດພາລະກິດໄປແລ້ວ ໃນການທີ່ເອົາເຄື່ອງ ແລ້ວກໍຕັດຜົມໃຫ້ອ້າຍຄຳນ້ອຍເນາະ. ຕໍ່ໄປກໍຈະແມ່ນໄປເລືອກໂທລະສັບວ່າອ້າຍຄຳນ້ອຍເຮົາຊິມັກລຸ້ນໃດ ແລະ ລາຄາເທົ່າໃດພີ່ນ້ອງ. ໄປລຸ້ນນຳກັນພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ສຳເລັດກັນ ຕໍ່ຈາກພາລະກິດທີ່ຍິ່ງໃຫຍ່ ແລະກະການຕັ້ງໃຈຂອງອ້າຍຄຳນ້ອຍນັ້ນກໍຄື ຊື້ໂທລະສັບຈຳນວນໜຶ່ງເຄື່ອງ ພີ່ນ້ອງເອີຍ ເປັນກຳລັງໃຈໃຫ້ເນາະ. ນີ້ຮ້ານເກົ່າຮ້ານເດີມຈັ່ງຊີ້ແຫຼະ ພີ່ນ້ອງເອີຍເນາະ. ຈອດໄວ້ນີ້ ເພາະຮ້ານນີ້ເພິ່ນມີຮັບປະກັນ 1 ປີເດ້ພີ່ນ້ອງເອີຍເນາະ ຊື້ຂອງມື້ໜຶ່ງ. ໄປ ມານີ້ ໄປ ອ້າຍຄຳນ້ອຍລົງມາ. ລົງມາເລີຍ ມາເລືອກເອົາ ຈະເອົາແນວໃດ. ດຽວຂຶ້ນທາງຫຼັງພຸ້ນ. ລູກຈອມ ບໍ່ລົງເລີຍ ຫຼືວ່າຢາກໄດ້ບັດລະເກົານີ້? ມາເລືອກເອົາໄໝ? ໄປ. ໂອ້ຍ ດົນແລ້ວບໍ່ເຫັນກັນ ຊື້ໂທລະສັບແດ່. ເອົາເລືອກດູ ຈະເອົາໂຕໃດ? ເອົາເລືອກດູ. ເອົາລຸ້ນອັນໂຕລ້ານປາຍ 2 ລ້ານ ໂຕເກົ່າຫັ້ນນະ ແບບເກົ່າ. ເອົາມືກອງໄວ້. ເບິ່ງອ້າຍຄຳນ້ອຍເຮົາຈະເລືອກເນາະ ເອົາແນວໃດ? ເທິງນີ້ນະ. ອັນແບບເຮົາເຄີຍຊື້ແບບໃດ? ແບບນີ້. ໂຕນີ້ 2 ລ້ານ 2 ລ້ານ 2. ໂດຍ ລຸ້ນນັ້ນເຮົາຊື້ 2 ລ້ານໃຫ້ໝົດແລ້ວເນາະ. ເອີ ຕົວນັ້ນຕິ ນີ້ ແບບນີ້ເນາະ ເຄີຍຊື້ເນາະ. ພີ່ນ້ອງເອີຍ ວ່າກັນຕໍ່ໄປພີ່ນ້ອງເນາະ ໄປ. ນີ້ນະ ບໍ່ມີ. ໂອ້ ເປັນຈັ່ງໃດ? ບ່າວຄຳນ້ອຍ ແບບວ່າບ່າວບຸນນຳໄດ້ໂອນແລ້ວ ເພິ່ນວ່າເພິ່ນບໍ່ຮູ້ວ່າແບບເຮົາໂອນ ເພິ່ນວ່າເຮົາບໍ່ເຫັນຈ່າຍເງິນເດ້ ເພິ່ນວ່າເຈົ້າໃຊ້ແມ່ ເອີ ເອົາເງິນຢູ່ໃສ? ເອີ ເງິນ ຕົວເຈົ້າ ເງິນຕົວເຈົ້າບໍ່ມີ ເບິ່ງຕົວເຈົ້າມີເທົ່າໃດ ເບິ່ງດູ. ໂອ້ຍ ບໍ່ມີ ເອົາໂທລະສັບເຂົາບໍ່ໃຫ້ກໍ ບໍ່ມີ. ເພິ່ນຈົກນີ້ເນາະ ເມື່ອກີ້ ອ້າວ ຕູ້ຫາວ່າລູກສາວເພິ່ນເອົາ ແຕ່ແທ້ຈິງບໍ່ແມ່ນເນາະ. ຖືວ່າບ່າວບຸນນຳໄດ້ໂອນໄປແລ້ວ ແນ່ ອີ່ພໍ່ຈ່າຍແລ້ວເດີ ແນ່ ແນ່ ອີ່ພໍ່ໂອນໃຫ້ແລ້ວ ແນ່ ອີ່ພໍ່ໂອນໃຫ້ແລ້ວ ແນ່ 2 ລ້ານເດີ. ສ່ວນຢູ່ໃນນີ້ກໍຈະມີໃບຮັບປະກັນເນາະພີ່ນ້ອງ. ເທົ່າໃດກໍ 1 ປີນະ 1 ປີ ເພາະວ່າ ແມ່ນແຫຼະພີ່ນ້ອງເອີຍເນາະ ຄັນວ່າບໍ່ຕົກບໍ່ແຕກອີ່ຫຍັງຕ່າງ ມັນເພຈະແບບວ່າ ໂດຍທີ່ວ່າບໍ່ຮັບການເກີດອຸບັດຕິເຫດຫັ້ນນະ ເພິ່ນກໍຈະມາສ້ອມຟຣີ ຫຼືວ່າມາປ່ຽນໃໝ່ໄດ້ພີ່ນ້ອງເອີຍເນາະ. ກັບບັດນີ້ພະຍາຍາມໄດ້ກິນເຫຼົ້າຢູ່ ບໍ່ຕ້ອງກິນເຫຼົ້າເດີ. ເອີ ລູກກໍບໍ່ໄດ້ກິນເຫຼົ້າ. ເອີ ກິນເຫຼົ້າແລ້ວມັນຕົກແຕກໄດ໋. ໃສ່ຊັກຍັງມີໝົດແລ້ວເນາະ. ໄປດິ ອັນນັ້ນເດີ ອີ່ພໍ່ໄປຊັກໃຫ້ກ່ອນເດີ. ຊັກໃຫ້ແລ້ວ ໄປຊັກແລ້ວຈຶ່ງຫຼິ້ນນະ ໄວ້ໜ້ານີ້. ເອີ ແນ່ ອັນນີ້ຄວາມຂະຫຍັນພີ່ນ້ອງເອີຍ ກໍຖືວ່າໂທລະສັບກໍ ເອົາອັນຊາຍແດ່ ແລ້ວກໍເອົາເປັນ ເອົາຊາຍຫັ້ນ ແລ້ວກໍສຽບນີ້ ແນ່ ຢູ່ໃນນີ້ແລ້ວ ຢູ່ໃນໝົດແລ້ວ. ເອີ ຢູ່ໃນໝົດແລ້ວ ກ້ອນນະ ຊ່ຳນີ້ ແລ້ວກໍ ເອີ ແນ່ ຢູ່ໃນນີ້ໝົດແລ້ວ ຢູ່ໃນໝົດແລ້ວ. ແລ້ວກໍເປັນຊາຍຫັ້ນ ຊາຍ ເອີ ເພິ່ນບໍ່ເຫັນ. ເບິ່ງ ຈະໃຫ້ເບິ່ງຊັ້ນນະ. ເອີຍ ອ້າຍຄຳນ້ອຍນີ້ ແນ່ ຊາຍ ແນ່ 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 ພີ່ນ້ອງເນາະ. ໂທລະສັບມືໜຶ່ງເດີພີ່ນ້ອງເນາະ. ນີ້ ສັນຍານປົກກະຕິ. ນີ້ ອັນນີ້ໂທລະສັບເດີ. ນີ້ ອັນນີ້ ແລ້ວກໍອັນນີ້ກໍຈະເປັນຊາຍຢູ່ນີ້ ຕຸເຈົ້າບໍ່ເຫັນ. ນີ້ ຢູ່ນີ້ໝົດເນາະ. ເອີ ຢູ່ນີ້ ໂອ້ ອັນນີ້ກໍແຊັບ. ໂອ້ ນີ້ ເພິ່ນອັນຟັງເພງ ເພິ່ນແຖມ ເອົາ ຂອບໃຈເພິ່ນເດີ ຂອບໃຈເດີ. ຂອບໃຈເດີ ນີ້ພີ່ນ້ອງ ເພິ່ນແຖມສາຍຟັງຫູໃຫ້ ດຽວຈະໄປສອນເພິ່ນຟັງເພງ ກໍມີ ມັນນອນຫຼັບຕະຫຼອດຕິນັ້ນນີ້. ເອີ ພີ່ນ້ອງເນາະ ດີໃຈທີ່ເຂົາເຈົ້າອອກມາສູ່ສັງຄົມເຮົາພີ່ນ້ອງ ແລ້ວກໍຮູ້ຢາກໄດ້ເນາະ. ອັນນີ້ກໍຖືວ່າຈ້າງທາງສວນນຳບ່າວບຸນນຳ ກໍເປັນເດືອນມາແລ້ວພີ່ນ້ອງເອີຍເນາະ. ທາງອ້ອມໝູ່ບ້ານກໍມື້ລະເລັກມື້ລະນ້ອຍກໍມັນນະ. ຖືວ່າຄົບແລ້ວເນາະ ມັກແລ້ວເນາະ ສີກໍມັກແລ້ວເນາະ. ເອີ ສີກໍມັກ ຖືວ່າບ່າວຄຳນ້ອຍເລືອກເອງພີ່ນ້ອງເອີຍເນາະ ເພິ່ນກໍມັກເອງ. ໄປ ເອີ ໂອ້ ເອົານີ້ເດ້ ເພງເລີຍ ຟັງເພງເນາະ. ເອີ ໄປຊັກກ່ອນ ໄປ. ຈັ່ງຊັ້ນແລ້ວບອກເພິ່ນໃຫ້ກັບກ່ອນເດີ. ຂອບໃຈເດີ. ເອີ ໄປພີ່ນ້ອງ ກັບບ້ານກັນເນາະ. ເອີ ດີໃຈ ດີໃຈ ຖືວ່າສຳເລັດພາລະກິດ ຖືວ່າຊື້ໂທລະສັບໃຫ້ອ້າຍຄຳນ້ອຍເນາະ. ຂຶ້ນເລີຍ ໄປ ພໍ່ພາໄປຊັກກ່ອນເດີ. ຊັກແລ້ວຈຶ່ງຫຼິ້ນ ພໍ່ຊິຮຽນໃຫ້ຫຼິ້ນ ເຕີມເງິນໃຫ້ຕື່ມ ລູກຈ້ອມ ບັດນີ້ພໍ່ເຕີມໃຫ້ເດີ. ໄປ ຂຶ້ນເລີຍ ຂຶ້ນເລີຍ ກັບບ້ານກັນ. ຖືວ່າຈັ່ງຊັ້ນເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳກໍຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.